ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພໍ້ກັນຄືເກົ່າເນາະ ຕອນແລງໆ ນີ້ກໍຊິເຂົ້າໄປຫາຍາຍນ້ອງຫຼີດກ່ອນ ເຂົ້າໄປຫາຍາຍ ເອົາເຂົ້າໂພດໄປໃຫ້ ນີ້ກໍຈະເອົາເງິນຄ່າລາວເສຍພາສີນາໃຫ້ກ່ອນ ໃຫ້ລາວ ບໍ່ທັນໃຫ້ລາວ ລາວອອກໃຫ້ກ່ອນປະມານ 40 ພັນລະ. ດຽວຊື້ໄປຊິກິນ. ຊິໄປ ບໍ່ໄດ້ໄປຫາລາວແຕ່ເຫິງລະ ຫຼາຍເດືອນແລ້ວນະ ບໍ່ໄດ້ໄປຫຼິ້ນນຳລາວ. ແຕ່ເກົ່າລາວກໍຢູ່ເຮືອນນັ້ນລະ ນັ່ງຫຼິ້ນຢູ່ເຮືອນຜູ້ດຽວລາວ ບາງທີກໍຢູ່ກັບຫຼານນັ້ນແຫຼະ. ເຂົ້າໂພດກໍຍັງຢູ່ສາມເຈົ້າ ສີ່ເຈົ້າ ເຮົາບໍ່ຈື່ ຈັກເປັນຂອງໃຜເດີ ນ້ອງນ້ຳມາພຸ້ນລະ. ແຕ່ວ່າຂອງທ້າວດອກກໍຍັງບໍ່ທັນໃຫ້ເຂົາຂຶ້ນມາເອົາເອງ. ຢູ່ໃນບ້ານນີ້ຈັກມີໃຜແດ່ ເຮົາກໍລືມ ໃຫ້ໃຜແດ່. ຈັດມາ ຈັດມາ ແລະກໍມີຂອງພໍ່ໃຫຍ່ອ້ອຍນຳ ຂອງຍາຍນ້ອງເນີຍນຳ ຂອງທ້າວດອກ ຂອງພໍ່ໃຫຍ່ອ້ອຍ ຂອງຍາຍນ້ອງເນີຍ ຍັງເຫຼືອຢູ່ສອງເຈົ້າ ສອງເຈົ້າຊິໃຫ້ໃຜ ກໍໄວ້ເວົ້າກັນອີກເທື່ອໜຶ່ງພີ່ນ້ອງເອີຍ. ຕອນນີ້ກໍຊິເຂົ້າໄປຫຼິ້ນນຳຍາຍກ່ອນ ເພິ່ນເຮັດຫຍັງຢູ່ ເພາະວ່ານ້ອງນ້ຳຊື້ໝອນໃຫ້ເພິ່ນ 200 ຄືວ່າເພິ່ນຢາກຍັດໝອນ ເພິ່ນມີງິ້ວເພິ່ນວ່າ. ກໍດຽວຈະເຂົ້າໄປເບິ່ງເພິ່ນຍັດໝອນບໍ່ ຫຼືເພິ່ນເຮັດຫຍັງ ນັ້ນແຫຼະ. ໄປພີ່ນ້ອງ ໄປເບິ່ງນຳກັນ. ບໍ່ໄດ້ເຂົ້າໄປຫາລາວແຕ່ເຫິງເລີຍ ບໍ່ເຫັນແຕ່ເຫິງ ລາວກໍຊິວ່າແຫຼະ. ໄລ່ກັບນ້ອງນ້ຳເຂົ້າ ເຮົາກໍບໍ່ໄດ້ຄ່ອຍໄດ້ເຂົ້າດອກ ມື້ນີ້ກໍຈັ່ງຊິເຂົ້າ ຖືມີໂອກາດເນາະ. ດຽວເຂົ້າໄປຫຼິ້ນນຳລາວກ່ອນ ຜູ້ເຖົ້າຢູ່ຜູ້ດຽວ. ມາຮອດເຮືອນແລ້ວ ເຮືອນແມ່ໃຫຍ່ ຍັດໝອນບໍ່ນີ້ ຫາກໍໄດ້ສີ່ໜ່ວຍບໍ່? ເອີ ຍັດບາງຖ້ວຍນີ້. ເອີ ຫາກໍໄດ້ສີ່ໜ່ວຍ. ລາວກໍເວົ້າສັ່ງແຕ່ເຫິງແຫຼະ ໝອນໄປມີແຕ່ລືມກັບລືມ ຈົນໃຫ້ນ້ອງຫຼີດຊື້ມາໃຫ້ ແຕ່ບັດນັ້ນຄືຊື້ມາໃຫ້ແດ່ເດີ ຫຼີດວ່າລືມ. ຈັກໜ່ວຍ ອັນນີ້ຊື້ໃຫ້ນະ 200 ມັນໄດ້ຈັກໜ່ວຍ? ເຈັດໜ່ວຍບໍ່ ອັນສີ່ແຫຼະ. ກວ່າແປດ ແປດໜ່ວຍບໍ່? ແປດໜ່ວຍຮ້ອຍບໍ່? ແຕ່ວ່ານັບເບິ່ງກ່ອນ ມັນກໍໄດ້ສີ່ໜ່ວຍ. ຈະກິນເຂົ້າໜ່ອຍ ມັນຊື້ຄືເພິ່ນແພງປານໃດເນາະ ເຈັດໜ່ວຍຕົວະ. ນອນພີ່ນ້ອງ ຈັກໜ່ວຍ ສີ່ ຫົກ ນັ້ນສີ່ເນາະ. ແມ່ນ ຈຸນະສາມ ເຈັດ ຫົກ ເຈັດ ເຈັດໜ່ວຍເນາະ. ເອີ ເຈັດໜ່ວຍຮ້ອຍ ເຈັດໜ່ວຍກໍຮ້ອຍ. ເອີ ມີຄົນຊື້ເດ້ເຮີ້ຍ. ແລ້ວບັກໂຄງນະຫົກໜ່ວຍ. ຍັດໝອນງິ້ວໃນຕົ້ນເຈົ້າເອງນີ້ນະວ່າ. ເອີ ຄືເຂົາ ທ້າວດອກເພິ່ນແກ່ເມືອກະອັນນັ້ນນີ້ບໍ່? ແກ່ເມືອປອກນະ. ເອີ ຕົວນີ້ລາວ ແກ່ເມືອປອກຫຍັງ ກໍໂຕກູປອກແລ້ວນີ້ແຫຼະ. ແກ່ເມືອແນວໃດ? ເອີ ຈະປອກແລ້ວຮຽບຮ້ອຍແຫຼະ. ເອີ ເອີ ວ່ານີ້ໄດ້ຂອບໃຫຍ່ເຮີ້ຍຕົວນະ. ເອີ ມັນກໍຊິຍາກ ຈະມີຫ້າຄັນ ຊິບໍ່ໄດ້ບໍ່ສາມ. ແມ່ນ ແລ້ວກໍຊິຍາກ ມື້ອື່ນກໍຊິແລ້ວ. ຢາກກິນເຂົ້າ ບັກແຂກມາຫາລູກໄມ້. ໄດ້ບໍ່? ເຫັດປວກບໍ່ທັນເຫັນບໍ່? ເຫັດປວກມັນປະລົບປະເລບໍ່? ແລ້ວ ກູຈະໄປ ບັກແຂກໄປ. ຄືເອົາໆ ນັ້ນນີ້ຈະຄືເຫັນເອົາເຫັດປວກແໝ. ເອົາຢູ່ດອກສອງສາມມື້ມານີ້ ເນາະ. ເບິ່ງ ຟັງເບິ່ງຢູ່ແມ່ນສອງສາມມື້. ເອີ ຮ້ອນ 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 ຕາຍໂລດ ບາດນີ້ຮ້ອນ ຍັງລູກ ໂພດ ເອົາໃນໃສ ຂອງເຮົານີ້ແລ້ວ ປູກຢູ່ໃນໃສ ໃນນາແຫຼະ. ເອີ ວ່າຫັ້ນຄືຈັ່ງວ່າບໍ່ເຫັນ ເຫັນຢູ່ ເພິ່ນເໝົາເບິດແລ້ວກໍເລີຍແບ່ງໃຫ້ຜູ້ນັ້ນຜູ້ນີ້ ແນມໃຫ້ເຈົ້ານຳ ໃຫ້ຫຼາຍຄົນຫັ້ນແຫຼະ ພໍໄດ້ກິນ. ປ້າແພນເໝົາໃຫ້ແຈກຜູ້ນັ້ນຜູ້ນີ້. ແລງກູກໍຊິຍາກອີກ. ເອີ້ນເອົາໝອນສີ່ລູກພີ່ນ້ອງນີ້ນະ. ເອີ ແມ່ນບໍ່ນີ້ ຂ້າງລະສອງລູກ ຫົກລູກເນາະ ສອງ ສີ່ ຫົກ ເອີ ຫົກລູກ ອັນນີ້ເອີ້ນໝອນຫົກລູກ. ກໍອັນນີ້ ອັນນີ້ແມ່ນນີ້ດີ ອັນນີ້ຄົນນີ້ອັນຈັກນັ້ນນະ ໂອ້ຍ ສິວເອົາຊະວະເນາະ. ແຕກ ເອົາ ແຕກເຄິ່ງໜຶ່ງ ໂອ້ ໜ່ວຍໜຶ່ງມັນແຕກ ກໍຫຍິບໃໝ່. ໝອນພີ່ນ້ອງ ໃສ່ໜຸ່ນ ຊ່ຳນີ້ແລ້ວ ເຂົາຢູ່ດີຫຍິບມາໃຫ້ເຮັດນະ. ແໜ້ນປານໃດກໍຊິ ແໜ້ນ ມັນຊິໝອນ ມັນໝູນບໍ່ມ່ວນ ມັນແຂງ. ອັນນີ້ຊ່ຳນີ້ ຊ່ຳນີ້ພໍດີນີ້ ຊ່ຳນີ້ພໍດີນຸ້ມໆ ເພື່ອເຮົາໝູນ ເທື່ອມັນເກົ່າຫັ້ນນະ. ແມ່ນ ແມ່ນ ພໍດີລະ. ຈະກິນເຂົ້າ ຫ້ວຍ ຕອກໄມ້ຂຶ້ນໄປ. ເອົາ ເອົາ ກິນເລີຍ. ເຜັດຂະໜາດໃດນີ້? ຮະ? ເຜັດບໍ່ ຈັ່ງວ່າຈົນວ່າ ໝາກພິກຫຼໍ. ໂອ້ ແມ່ນແລ້ວ ເຈົ້າເພິ່ນມັກກັດໝາກພິກຫຼໍເນາະ. ຍັງໄດ້ໃສ່ນີ້ ຄືວ່າເອົາຂຶ້ນເທິງບໍ່? ຈະເອົາຂຶ້ນບໍ່ຈັກ. ອັນນີ້ເດ້. ງົວນັ້ນອັດຊ່ຳນີ້ກໍຍັງເຕັ້ນ ເອີຍ ເຕັ້ນຂຶ້ນຮອດຕຽງມື້ເຊົ້ານີ້. ບໍ່ເວົ້າເລີຍ ມັນບໍ່ໄດ້ຢ້ານເດ້ງົວນະ. ເອີ. ມັນບູໂລດເດ້ ສ່ຳນີ້ຊິວໆ ມັນບໍ່ຢ້ານດອກ. ເອົາບໍ່ ຜັກບົ້ງ ມີ ເຮົາມີ ມີຫຼາຍ. ບົ້ງງາມໆ ດຽວນີ້. ເອີ ງາມແລ້ວເນາະ ຝົນຕົກຖືກ ເລີ່ມແຕກຂຶ້ນມາແລ້ວຫັ້ນເນາະ. ເອົາໃບມະຂາມໄດ້ ຫົກໃບມະຂາມລົງ. ອໍ. ສາມສອບ ສີ່ສອບ ນ້ອງ ນ້ອງ. ແຕ່ກີ້ກິນຫຍັງຢູ່ຫຍັງເນາະ ແຕ່ລະມື້ ກິນເຂົ້າກັບຫຍັງເຈົ້າແຕ່ລະມື້? ເວົ້າແມ່ໃຫຍ່ ແຕ່ລະມື້ເຈົ້າກິນເຂົ້າກັບຫຍັງ? ບາງເທື່ອກັບໝາກມ່ວງ. ກັບຫຍັງກິນ ມີຫຍັງກິນ. ແລ້ວກໍໄຄແດ່ດອກ ຝົນຕົກມາມັນກໍຊິເລີ່ມມີແນວກິນແດ່. ໂອ້ຍ ຍາມແລ້ງມັນກໍບໍ່ໄຫວ. ວານນີ້ຄືເຈັບແຂ້ວ ຈົນໄຂ້ເລີຍອ່ອນ. ໂອ້ຍ ມັນ ໃຫ້ບັກອັນນີ້ໄປຊື້ຢາມາໃຫ້ກິນ ມັນຈັ່ງໄດ້ເຊົາ ແຂ້ວກໍແໜ້ນເລີຍເດ້. ເພິ່ນຢາກອອກ ຢາກອອກ ພັດບໍ່ອອກ ເຈັບ. ເອີ ແຂ້ວໃດ ຕົງກາງເລີຍນີ້. ເອີ ຟັນກາງ ແໜ້ນແລ້ວບັດນີ້. ເອີ ເຈັບແຂ້ວ. ໂອ້ ອາຍຸ 80 ປາຍ ແຂ້ວຍັງບັກຫຼາຍໆໜຶ່ງ. ກໍລຸ້ນເຮົານີ້ ໂອ້ຍ 50-60 ນີ້ມັນກໍໄປແລ້ວ. ເອີ ແໜ້ນແລ້ວມື້ນີ້. ເອີ ເຊົາແລ້ວ ເຊົາເຈັບແລ້ວ. ເຊົາເຈັບແລ້ວ ວ່າເຈັບຮອດຫົວພຸ້ນ. ໂອ້ຍ ຕົວນີ້ອັນຕະລາຍເດ້ ແຂ້ວທາງເທິງນະ ເຈັບມັນຮອດຫົວພຸ້ນແຫຼະ. ແລ້ວກູກໍຈະໃຫ້ອີ່ຫຼີນີ້ ອັນ ເອົາມາໃຫ້ໝໍນີ້ ກູກໍຊິໃຫຍ່. ລອງເລີຍສອງຄົນນັ້ນ. ອັນຕົວລະບໍ່ພໍ ກູກໍຊິເອົາຕົວນີ້ໃສ່ນຳ. ອັນນີ້ ຮ້ອນເອົາໆ ຄືເຫັດປວກຊິອອກຢູ່ນະ ໄດ້ໄປເລາະເບິ່ງຢູ່. ຂ້າມບໍ່ ດຽວບໍ່ ເພິ່ນຈັ່ງໄດ້ເມືອມື້ນີ້. ໃຜ? ອີ່ຫຼີນະ ລາວວ່າຈະມາຕົ້ມກິນນ້ຳກະທ່ອມຢູ່ຫັ້ນ. ມື້ຄືນນີ້ກໍມາ ແລ້ວກໍເຂົາມາຂົນຝຸ່ນຊອຍວານນີ້ ກໍເລີຍປີ້ງເປັດ ນີ້ແມ່ເອົາເປັດໃຫ້ເຂົາ ຂ້າເປັດສູ່ກິນ ປີ້ງເປັດ ແລ້ວກິນເປັດ ປີ້ງເປັດແລ້ວກໍພາກັນເມືອ. ຢ່າມັນ ຄັນວ່າມັນເຫັດນະ. ເອີ ຄັນເຫັດກໍດີແຫຼະ ຄັນເຫັດ ແຕ່ວ່າດອກຄັນມັນເຫັດມັນກໍເຫັດ. ໄຖຢູ່ນາແຫຼະ. ເຮົາໄຖຕະກ້າ ວ່າຊິຕົກກ້າວັນຈັນວັນຄານນັ້ນລະ ວິດວັນສິນນີ້ແຫຼະ ມາວັນຄານນີ້ຊິຕົກ. ແຊ່ແລ້ວບໍ່? ແຊ່ລະ ລົງແລ້ວ ວ່າລົງດຳໄຮ່ໃຫຍ່ຫັ້ນແຫຼະ. ພີ່ອ້ອຍນັ້ນໄປທາງໃດບໍ່? ເຫັນໃສ່ນຳຊູບໍ່? ລາວກໍໄປຮັບຈ້າງກິນລາວແຫຼະ ຮັບຈ້າງໄຖນາເຂົາ ຮັບຈ້າງໄຖນາ ວ່າໄດ້ຍິນວ່າໄດ້ເງິນມາຊິເອົາໄປແປງລົດໄຖ ເພິ່ນວ່າຊິໄປຫວ່ານເຂົ້າ ຫວ່ານກໍຫວ່ານແລ້ວ ວ່າຄັນເຈົ້າຕັ້ງໃຈເຮັດ ເຈົ້າກໍຊິໄດ້ກິນດອກ ຫວ່ານແຖວຮ່ອງນະ ເພິ່ນວ່າ. ໃຜຊິຫວ່ານນະ? ລູກເຂີຍເຈົ້າຫັ້ນແຫຼ້ວ. ບັກອ້ອຍນະ ເພິ່ນຊິຫວ່ານໃນໃສ? ຮ່ອງເພິ່ນວ່າ. ໂອ້ຍ ເອົາເຖີນ ຢ່າເຮັດ ເພາະມັນຊິເອົາເຂົ້າປູກໃນໃສ? ບໍ່ເຫັນ ບໍ່ເຮັດປີກາຍນີ້ ມຶງກໍເຫັນຕິ. ຈັກແຫຼະ ເພິ່ນເວົ້າກໍແລ້ວແຕ່ເພິ່ນແຫຼະ ເຮົາບໍ່ໄດ້ສົນນຳດອກວ່າ ແລ້ວແຕ່ເຈົ້າແລ້ວ ຫົວໜ້າບໍ່ໄດ້ອຶດ ເຈົ້າມັກບໍ່ໄດ້ຈັກຫວ່ານບໍ່ນັ້ນແລ້ວ. ບໍ່ເຫັນບໍ່ ມາຫັນຫຍ້າຂາມ ມືດແຫຼະ ມືດນະ ວ່າມັນທັບ ອັນໃບມັນຖືກລະ ມາຫາກໍເຮັດເອີມເຍີມຢູ່ຫັ້ນ ບໍ່ໄດ້ຂົນບໍ່ໄດ້ຫຍັງ ຫ່ານຕັດຖິ້ມລົງໄວ້ແລ້ວຫັ້ນບໍ່? ເອີ ກູກໍດຶງບໍ່ໄດ້ ບັກແຂກນະ ມາຫາຖືກຫົວວານນີ້ ເອີ ເຊົ້ານີ້ມັນກໍມາຫາຕັດນ້ຳມາໃສ່ນຳມື້ນີ້ ເຕັ້ນງົວເຂົານີ້ເກັ່ງ ມັນແຊງ. ໂອ້ຍ ອັນນີ້ເສຍຄ່າພາສີນາຊ່ອຍ ທີ່ເຈົ້າເສຍພາສີນາ ຢ່າວ່າເຈົ້າເສຍແລ້ວແລ້ວ ເອີ ດຽວຊິໃຫ້ນຳຫຼັງ ນຳຫຼັງດອກວ່າ ເສຍແລ້ວແລ້ວ. ຫາຄຳກູກໍໄດ້ສອງ ໄດ້ປະມານ ປະມານສອງບໍ່? ເອີ. ອໍ ປອກກໍເອົາອອກຄັກອີ່ຫຼີໄດ໋ ບໍ່ມີໃນເລີຍຂອງລາວເຮັດ. ປ້າ ນຸ້ມໃຫ້ໜ້ອຍເນາະ ນຸ້ມ ນຸ້ມ ນຸ້ມ. ນີ້ເຫັນກູກໍເອົາອອກ ຍາມໃດກໍມີ ເຫັນກູກໍເອົາອອກ. ກູບໍ່ໃຫ້ມີເຂົາຈັ່ງວ່າໃຫຍ່. ເອີ. ລາວກໍນັ່ງນີ້ແຫຼະ ຕ່າງບໍ່ມີວຽກເຮັດເນາະ ນັ່ງຍັດໄປເຮັດໄປ. ຊິໄດ້ຫຼາຍໜ່ວຍຢູ່ນີ້ ໃຫ້ເຂົານ້ອງລິຊື້ມາໃຫ້ລາວຍັດອີກ. ບໍ່ມີວຽກເຮັດໄປແລ້ວ. ປອກກໍປອກແລ້ວ ແລ້ວກໍມາຍັດໝອນ. ເຂົາກິນແຮງ ບໍ່ມີຜູ້ເອົາ. ໂອ້ຍ ເຂົາບໍ່ມີເວລາມາອັນນັ່ງແກະ ນັ່ງນັ້ນນັ່ງນີ້ດອກ. ເວົ້າແລ້ວ ຄົນທຸກມື້ນີ້ເຂົາບໍ່ຢາກສົນນຳແຫຼະນະ ອັນນີ້ມີແຕ່ຊື້ເອົາ ຄັນມັນເປັນອັນນະ. ຊື້ເອົາກໍຊື້ເອົາເສື້ອໝອນ ບໍ່ຕ້ອງຊື້. ເອົາກໍໝອນ ຊື້ເອົາກໍຊິນອນນະ. ເຂົາກໍຍັງຢາກໄດ້ຢູ່. ຢາກໄດ້ຫຍັງກໍໄດ້ໄວ້. ບໍ່ຫຼາຍ ວ່າແຕ່ກໍ 50-60 ພຸ້ນ. ແມ່ນພີ່ນ້ອງນະ. ຫຼາຍແຫຼະ ພໍແລ້ວ ບໍ່ຕ້ອງຍັດດອກ ປີໜ້າແລ້ວ ມັນກໍໄດ້ຫຼາຍພໍແຮງແຫຼະ. ຈະໄປໝູນໄດ້ສູ່ເທົ່າໃດ? ບໍ່ຍັດ ຖ້າມັນບໍ່ມີຍັດ ກໍຢ່າງໄດ້ກໍ 200-300 ຄັນມັນເປັນເອງ. ກໍຊິໄດ້ນີ້ແລ້ວ. ຍັດຫຼາຍຂຶ້ນຈົນບໍ່ໄດ້ໝູນເນາະ. ເຂົາວ່າ ອັນນີ້ຄືມືແມ່ໃຫຍ່ກູເນາະ ກູຢ້ານເຂົາບໍ່ວ່າ. ໃຄແລ້ວເຂົາຊິວ່າແນວນັ້ນ. ເຂົາບໍ່ວ່າ ເຂົາຊິວ່າ ໂອ້ ອັນນີ້ຂອງແມ່ໃຫຍ່ນີ້ ເຂົາຊິຊື້ຢູ່ບໍ່ເນາະ? ເອີ ກູບໍ່ຂາຍກໍນະ. ເອີ ງ່າຍລູກອີສວຍນີ້. ເອີ. ເອົາໄປຂາຍ ແມ່ບໍ່ຂາຍກໍເອົາ. ເອີ. ກູບໍ່ເອົາລູກອີເນາະ. ແລ້ວກໍຈະ ໂອ້ ສີມືແມ່ໃຫຍ່ ເອົາໄວ້ໝູນກ່ອນນາ ຂາຍແຫຼະ. ເອົາໄວ້ເຮັດນັ້ນເຮັດນີ້ເນາະ. ເອີ ໂອ້ ສີມືແມ່ໃຫຍ່ນີ້ຫຼາຍຢູ່ເດ້ ລາວເຮັດນີ້ ໄປຂາຍຊິໄດ້ຢູ່ດອກ ແຕ່ວ່າ ເອີ ເອົາໄປຂາຍກິນນາ. ເອີ ນີ້ແຫຼະພີ່ນ້ອງ ພໍ້ກັນໃໝ່ພີ່ນ້ອງເອີຍ. ໄດ້ພະ ງົວກໍແຊວແຊວ. 50-70. ຍັດໄວ້ແລ້ວໃຫ້ລູກໃຫ້ຫຼານຄືເວົ້າຫັ້ນແຫຼະ. ເຂົາຢາກເຮັດຫຍັງກໍຢ່າເຂົາ ຢາກຂາຍກໍຂາຍ ຢາກເຜົາໄຟກໍແລ້ວແຕ່ເຂົາ ເຮັດໄວ້ໃຫ້ເຂົາເລີຍເດ້. ຊິສົນອີຫຍັງໃນສວນນັ້ນ ບໍ່ໄດ້ກ່ຽວກັນຢູ່ແລ້ວ. ບໍ່ຢາກໄດ້ກໍແລ້ວແຕ່ເຂົາ ເຮັດແນວໃດກໍໄດ້. ເຂົາກໍເຮັດໃຫ້ໄດ້ເຕັມທີ່ໄດ້ສ່ຳນີ້ເດ້ ເຮັດໃຫ້ເຂົາເຕັມທີ່ໄດ້ສ່ຳນີ້ແຫຼະ. ຄັນເຂົາຄິດເຫັນເຂົາກໍເອົາໄວ້ ເຂົາບໍ່ຄິດເຫັນເຂົາກໍຂາຍເທົ່ານັ້ນແຫຼະ. ພໍ້ກັນໃໝ່ພີ່ນ້ອງເອີຍ ຕາມນັ້ນລະ. ມາເບິ່ງຍາຍຍັດໝອນ.